າຍດີເພື່ອນ FC ໝົດທຸກຄົນເນາະ ຈະພາມາຊົມກິລາບັນຊົງໄຊ ມະຫະກຳກິລາແຂວງຊຽງຂວາງເນາະ ຄັ້ງທີ 10 ເນາະ ທີ່ແຂວງຊຽງຂວາງໄດ້ເປັນເຈົ້າພາບເນາະ. ມື້ນີ້ເຈົ້າພາບຊຽງຂວາງເປັນຊຸດເສື້ອສີຂາວເນາະ ຢູ່ເບື້ອງຊ້າຍມື. ເກມທີໜຶ່ງເນາະ ຊຽງຂວາງຊະນະຄຳມ່ວນເນາະ ໄປແລ້ວ 25 ຕໍ່ 13 ເນາະ. ມື້ນີ້ມາຕໍ່ເກມທີສອງເນາະ ຊຽງຂວາງຈະເອົາຊະນະຄຳມ່ວນໄດ້ບໍ່? ຄຳມ່ວນຈະແກ້ເກມມາແນວໃດເນາະ? ໃຜເຂົ້າມາແລ້ວຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ເປັນກຳລັງໃຈໃຫ້ຊ່ອງ YouTube Channel ຂອງຂ້າພະເຈົ້າດ້ວຍເນາະ. ອາຍອງຊອງອີຈອງພອງຈອງເຢໂຊແລງເຊີໂຕ ແລງເຕີກາລອເຊຍລະ ຂໍຝາກກົດໄລ ກົດ Subscribe ກົດຕິດຕາມເຈົ້າກູຕູ YouTube Channel ນ້ອງໆ ເວລາໄລຟ໌ສົດ ກິລາບັນຊົງໄຊ ຍອດຈໍເປ້ ແຂວງຊຽງຂວາງເປັນເຈົ້າພາບ. ນ້ອງໆ ເຈົ້າພາບຊຽງຂວາງ ຍາວຊຸດສີຂາວ ຈີນດໍເຈົ້າຄຳມ່ວນ ຍາວຄຳມ່ວນ ຍາວຊຸດສີຟ້າ ເລສີນ້ຳເງິນ ຍາວ ເຊັດທີອີ ຍາວຊຽງຂວາງໄລ່ ເກມອີໄປໂອນເດລະ ຍາວຊຽງຂວາງໄລ່ ໜຶ່ງເກົ້າຈີຕໍ່ເກົ້າເປ້ ຍາວ ນອເຊັດທີອີລະ ແຕ່ຊິນາລໍຕາມຕໍ່ລໍເຊັດທີອໍເນາະ ເຊ ຄຳມ່ວນເຮົາເກເກມເລີຍ ຍາວ ຊຽງຂວາງຕັດຕໍ່ຍາວເສີບບານ ຍາວ. ບລັອກໄລ່ທັນ ຍາວ ຊຽງຂວາງຈະທັນ ກຸບຢ່າແຮງ ຍາວ ຊຽງຂວາງ ຄະແນນເປັນຂອງຊຽງຂວາງ ຍາວ ແຕ່ຊິນາ ຍາວ ຊຽງຂວາງໄລ່ອໍສະເໝີ ຍາວ. ບານຟຣີ ອະລຸນາຍາ ຊຽງຂວາງຕີບານ ດັນລົງໄປ ຊຽງຂວາງເສີບເອສເລີຍ ອະລຸນາຍາ ເສີບເລີຍ ຈອງເຕເຕຍນະ ປ້ອງຈາລູກມຸມ 90 ນະ ອະລຸນາຍາ ຕົວດິບໂດ ສາເດຍຕາ ອະລຸນາເທຈີຮັບ ເບີອໍ ຕັດຕໍ່ ຍາວ ເສີບໄດ້ ຍາວ ຊຽງຂວາງເບີອໍ ເຈີລຸນນໍ ສີຈອມແມ່ນດີເທົ່າເກົ່າຕາລະຍາ ເກົ່າລະຍາ ຄົນບ້ານເກົ່າຍາ ເປັນແຕ້ມຂອງຄຳມ່ວນຍາ ຄະແນນຍາ ຄຳມ່ວນໄດ້ເປ້ຍາ ຊຽງຂວາງໄດ້ເປົ່າຍາ ຄຳມ່ວນຕຳຫຼັງຊຽງຂວາງແຕ້ມໜຶ່ງເນາະ. ຄຳມ່ວນເສີບໄປ ທີ່ໂຕຈັບບານທາງນີ້ເນາະ ບານຟຣີຂອງຊຽງຂວາງມາແລ້ວ ຄຳມ່ວນ ບານຫົວສາວ ຄືບລັອກອອກເນາະ ບລັອກແລ້ວຢ່າລຸນເນາະ ເຈົ້າ ເບິ່ງກັບເຮົາຕາຍ ຄຳມ່ວນຕັດຕໍ່ຢ່າເສີບຢ່າ. ເອົາຈອງແຕ້ໆ ຢ່າ ເພື່ອນອນເໜືອບລັອກຢ່າ. ເລືອກເຂົ້າຈົວຊຽງຂວາງເທົ່າໃດ ເສີບບານເນາະ. ເສີບເຄຍຕົວ ຈັບບານໂຊຈອງຢາເນາະ ບລັອກລົງຢາ ຊຽງຂວາງເບີ 8 ບລັອກໄດ້ຢາ ລົງມາຢາ. ຊຽງຂວາງບລັອກໄດ້ຢາ ລົງມາຢາ. ເປັນແຕ້ມຂອງຊຽງຂວາງ ຄະແນນຊຽງຂວາງນຳໜ້າຢາ ເຈົ້າຕໍ່ເປົ່າຢາ. ຽງຂວາງເສີບ ບານສັນ ບລັອກລົງ ອອກ ເຊັກຜູ້ຊໍລົງເນາະ ເປັນບານອອກເນາະ ແຕ້ມຂອງຊຽງຂວາງເນາະ ຄະແນນ 7-4 ເນາະ ຊຽງຂວາງນຳໜ້າຢູ່ 3 ແຕ້ມເນາະ. ຊຽງຂວາງເສີບ ລຽບເສັ້ນ ແຕ່ກໍຍັງຮັບໄດ້ ຄະແນນງາມຫຼາຍເນາະ ເຕະຢ່າແຮງເລີຍເນາະ ຜ່ານບລັອກມາເນາະ ຮັບບໍ່ໄດ້ ລິບໂລຮັບບໍ່ໄດ້ເນາະ ເປັນແຕ້ມຂອງຊຽງຂວາງເນາະ ຄະແນນ 8-4 ເນາະ. ເປັນການຂໍເວລານອກຂອງແຂວງຄຳມ່ວນເນາະ. ບານເສີບຂອງຊຽງຂວາງອີກຄັ້ງເນາະ ແຕ່ຊຽງຂວາງຕະເຕີຍໄລ່ເສີບບານຢ່າ ຈັບບານຊ່ອງເກົ້າລົງໜ້ອຍຢ່າ ເຕົາ ບລັອກລົງຢ່າ ກຳມະການຊີ້ແຕ້ມບານອອກຢ່າ ເປັນແຕ້ມຂອງຊຽງຂວາງຢ່າ ຄະແນນຊຽງຂວາງ 9-4 ເນາະ. ຄຳມ່ວນນຳຫຼັງຊຽງຂວາງຢູ່ 5 ແຕ້ມເນາະ. ເປີດກໍຈວດເສີບ ຊ່ອງເກົ້າກໍເກັບ ບານສັ້ນ ຊ່ອງເກົ້າຢ່າ ເປັນແຕ້ມຂອງຄຳມ່ວນຢ່າ. ເປັນຄະແນນ 5-9 ເນາະ. ເສີບ ຈັບບານໄດ້ ບານຫົວສາວ ຍອດ ຜ່ານຢູ່ເນາະ ຍອດຄືນ ຜ່ານຢູ່ເນາະ ເບີ 10 ບານໄດ້ ເຕະກຸບລົງໄປຢ່າແຮງເນາະ ເບີ ຊຽງຂວາງ ກຸບລົງ ມວຍຊອງຕາເລີຍເນາະ. 10 ກວ່າກິໂລແມັດຕໍ່ຊົ່ວໂມງເນາະ ເປັນແຕ້ມຂອງຊຽງຂວາງເນາະ 9-4 ຢາ. ເບີ 9 ຊຽງຂວາງເສີບຈຸດຄານ ມັນວ່າເປັນແຕ້ມຂອງຄຳມ່ວນຢາ ຄະແນນຄຳມ່ວນ 6-10 ເນາະ. ຄຳມ່ວນເບີ 1 ເສີບ ຈັບບານ ເບີ 10 ເບີ 8 ຕີບານບໍ່ຂ້າມເນາະ ແນວບໍ່ເຂົ້າເນາະ ເປັນແຕ້ມຂອງຄຳມ່ວນເນາະ ຕາມຊຽງຂວາງຢູ່ 3 ແຕ້ມເນາະ ດຽວນີ້ຕີຕຶງຂຶ້ນມາແລ້ວ ຊຽງຂວາງຕີບານສາມນອກເນາະ ລອງໄດ້ຢູ່ ສາມນອກຄືນ ໂອ້ ເບີຈົວຄຳມ່ວນຕີບານສາມນອກຄືນ ກໍຊິມາເຕີຢາ. ເບີກັບເລົາ ຊຽງຂວາງໄລ່ເສີບບານ ເສີບບານ ຂ້າມແລ້ວ ລົງໂທດເລີຍບໍ່? ຈະບລັອກແທ້ຢາ ບານສາມນອກອີກຄັ້ງຢາ ຊອງເກົ້າຢາ ຊຽງຂວາງເອົາບານສາມນອກຢາ ຄະແນນເປັນ 9-4 ຢາ. ນ້ອງເບີກັບເລົາເສີບບານຂຶ້ນຟ້າຢາ ຕໍ່ກອງບານຕ່າງເທກັນກໍລຸ້ນເນາະ 4-9 ຢາ ເບີ ເປເສີບ ຄຳມ່ວນ ເບີກັບເປ ຄຳມ່ວນເສີບ ເປັນຄະແນນຂອງເປ 4-9. ເບົາໆ ລອດກັບບ້ານໃດ ບ້ານຫົວສັກ ຍອດ ຊິໄລ່ເອົາເນາະ ບ້ານປ່ອງລະທົກເຮົາ ແຕ້ມຂອງຊຽງຂວາງເນາະ. ຊຽງຂວາງເບີ 12 ເສີບ ຈອດລານ ນິດຈຸດຕະໂກເລີຍ ນິດບາດອອກນະ ເບີ 9 ຄຳມ່ວນເນາະ. ປ່ຽນຊື່ປ່ຽນໂຕອອກໄປເນາະ. ເບີ 9 ຈົວ ລິບໂລດ ກັບບ້ານເຮົາຢ່າ ເປັນເວລາທາງເຕັກນິກ ຄັ້ງທີສາມຂອງຄຳມ່ວນຢ່າ. ຄະແນນ ຄຳມ່ວນນະ ກາຢ່າ ສາມແຕ້ມຢ່າ. ລະຍະເປັນເກມທີສອງຢ່າ ຄຳມ່ວນແກ້ເກມກ່ອນ ຈອມແກ້ຢ່າ. ຄຳມ່ວນຈະຈອດບ້ານ ເປີດບ້ານສີຈອມຢ່າ ແຕ້ມຂອງຊຽງຂວາງຢ່າ ເຂົາຊາຕໍ່ ຈົວຢ່າ. ຊຽງຂວາງໄດ້ເສີບ ແຕ້ມຕົວ ຈັບບັດຫົວສາ ເດີນຈີນເອົາຈິງກາງຢ່າ ງາມ ບໍ່ງາມເອງ ເປັນແຕ້ມຂອງຊຽງຂວາງ 18 ຕໍ່ 9 ເນາະ ແຕ້ມຫ່າງເຄິ່ງໜຶ່ງເນາະ. ຄຳມ່ວນຂໍເວລານອກ ຂໍເວລານອກທາງເຕັກນິກອີກຄັ້ງ. ສະບາຍດີຈ້າ. ຊຽງຂວາງຊະນະໄປແລ້ວເກມທຳອິດເນາະ ເກມທີສອງນີ້ ທີມຂອງຄຳມ່ວນຍັງບໍ່ດີຂຶ້ນເນາະ ຍັງຕາມຫຼັງຊຽງຂວາງຢູ່ 9 ຕໍ່ 18. ເສືອອ້າຍໄດ້ຄົນລະໂຕລະ ເສືອອ້າຍຫັ້ນເອົາໄວ້ຫັ້ນ ເກົ້າໂຕເນາະ ລະຈູງໄວ້ໃຫ້ນ້ອງ 11 ໂຕ. ເສີບງາມເນາະ. ຕີສາມລອບ ບລັອກລົງແດນຂອງ ລູກນ້ອງເບີ 3 ເຂົາສົ່ງໄປແກ່ນະ ບລັອກ ໄລ່ຈິງບລັອກລົງຂອງຊຽງຂວາງຕໍ່ນະ. ເສີບຕົວສໍບ້ານດົງແກ້ວ ບ້ານສັ້ນ ແຕ້ມ ເຂົາຈົວເຂົາ ມາຕິດໂລດຈົນຕົວຕອກຕາເລີຍ ເຂົາເຈັບສອງ ບ້ານຮູ້ສຶກໄດ້ອ່ະ ສູ່ບ້ານຫົວສາວຍອດ ອ່ານຢ່າຮູ້ໜ້ອຍອ່ະ ບ້ານຫົວສາວເບີ 9 ລຸກໄປແຮງ ແຕ້ມຂອງຊຽງຂວາງ 20 ຕໍ່ 10 ເນາະ ເຄິ່ງໜຶ່ງເນາະ. ຄຳມ່ວນຂໍເວລານອກເຕັກນິກຄັ້ງທີສີ່ເນາະ. ບິ່ງບໍ່ມີ ແທ້ກໍບໍ່ເບິ່ງ ເຂົາມາເຂົ້າເບິ່ງແລ້ວເຂົາບໍ່ກົດ ແລ້ວບໍ່ເຫັນຄົນ ແລ້ວອອກເລີຍ. ງາມຢູ່ເນາະ ລູກນີ້ເນາະ ເຮັດຈັ່ງໃດເບີ 10 ບລັອກຢູ່ເນາະ ເບີ 10 ບລັອກຢູ່. ເບີ 10. ກໍເປັນແຕ້ມຂອງຊຽງຂວາງ ຄະແນນ 21-11. ຊຽງຂວາງຢູ່ໃນເສື້ອຊຸດສີຂາວເນາະ ຄຳມ່ວນຈັບບານໄດ້ ຕີບານຂ້າມ ຂ້າມເນາະ ເບີ 13 ຄຳມ່ວນຕີບານສັ້ນ ແຕ່ບໍ່ຂ້າມ ຕົວນີ້ນະ ເປັນແຕ້ມຂອງຊຽງຂວາງ 22-11 ເນາະ. ຊຽງຂວາງເສີບບານ ບານຫົວເສົາ ຜ່ານຢູ່ເນາະ ລູກນີ້ເນາະ ຂອບເບົາໆເນາະ ລູກນີ້ ຕີຢ່າແຮງ ຜ່ານຢູ່ເນາະ ລູກນີ້ ໜຽວເນາະ ຊຽງຂວາງ ກູບຢ່າແຮງ ຜ່ານຢູ່ເນາະ ຊຽງຂວາງເນາະ ຕີຢ່າແຮງ ກູບບລັອກ ຄຳມ່ວນມາແລ້ວເນາະ ມາແລ້ວເນາະ ຄຳມ່ວນມາແລ້ວເນາະ. ໜຽວຫຼາຍແຕ້ມນີ້ຂອງຄຳມ່ວນເນາະ 12-22 ເນາະ ເສຍດາຍທີ່ມາຊ້າເນາະ. ເສີບບານນີ້ນະ ບານຫົວເສົາ. ລູກນີ້ຕີກ້ອງບານເນາະ ອອກເບີ 7 ຕີກ້ອງບານອອກ. ເສີບບານມາ ຈັບບານງາມໆເນາະ ແກ້ໄຂ ແກ້ໄຂຂອງຊຽງຂວາງເບີ 7 ໂອເຄ ໂຕອີກຂ້າງເນາະ ສຳເລັດເນາະ ຄະແນນເປັນ 23-13. ເສີບຢ່າແຮງເນາະ ຈັບບານໄດ້ເນາະ ຕີບານສັ້ນ ງາມເນາະ ເປັນແຕ້ມຂອງຄຳມ່ວນເນາະ ຄະແນນຢູ່ 14-23 ເນາະ. ຊຽງຂວາງບວກໄດ້ສອງແຕ້ມ ແລະ ເກມທີສອງເນາະ ບານສັ້ນລົງເນາະ ເບີ 8 ຕີບານສັ້ນນີ້ນະ ບລັອກລົງ ທາງບໍ່ທັນເນາະ. ຊຽງຂວາງຕີຫຼາຍແລ້ວເນາະ ຕີຫຼາຍແລ້ວເນາະ ເບີ 8. ເບີ 7 ຊຽງຂວາງເສີບມາ ແຕ້ມນີ້ປິດໄດ້ບໍ່ຊຽງຂວາງ ບລັອກບໍ່ໄດ້ເນາະ. ເກືອບບລັອກໄດ້ເນາະ ລູກນີ້ເນາະ ເປັນແຕ້ມຂອງຄຳມ່ວນ ຕີຕຶງຂຶ້ນມາໜຶ່ງແຕ້ມ ເຫຼືອເປັນ 15-24 ເນາະ ເຫຼືອແຕ້ມດຽວ ເກມຊຽງຂວາງເນາະ.